ທັກທາຍສະບາຍດີທຸກຄົນ ພໍ້ກັບຊ່ອງຄອມມິລູກຊາວນາຄືເກົ່າ. ມື້ນີ້ກໍມື້ສັນວັນດີ ເປີດຄລິບຂຶ້ນມາກໍມີພາເກົ້າພາຂວັນເນາະ ງານດອງຫຼານສາວ ສ້າງຄອບຄົວໃໝ່. ເຮັດຫຍັງ? ຄືບໍ່ສະບາຍດອກ ຍັງຢູ່ທາງຫຼັງ ຍັງມາສະບາຍດີ. ອ້າວ ມາແລ້ວບາດນີ້ ສະບາຍເດີບາດນີ້. ອ້າວ ສະບາຍດີພໍ່ແມ່ພີ່ນ້ອງ ຍິບພາຂວັນໃຫ້ຫຼານສາວແຕ່ງງານໃໝ່. ແຕ່ງງານໃໝ່ ກໍຂໍງາມ ຮັບຊົມ ງາມ ງາມ ງານສີມືລະສາວ ເບິ່ງຮັບແຍງ ຮັບເບິ່ງຮັບແຍງ. ປີໃໝ່ຟ້າໃໝ່ກໍມີຂ່າວດີມາແຕ່ອັນຕົ້ນເດືອນໂລດ. ຂ່າວດີເດີ ໂຊກໝານລ່ຳລວຍໄດ້ ຂຶ້ນຍົງໆ ບໍ່ລົງຈັກເທື່ອໄດ້ມື້ນີ້. ຈະເລີນຮຸ່ງເຮືອງກ້າວໜ້າ ແລະ ລູກຫຼານຜູ້ຊິສ້າງຄອບຄົວໃໝ່ກໍໄດ້. ປີໃໝ່ ມີແຕ່ແນວໃໝ່ໆເຂົ້າມາ ໃພ້ກໍໃໝ່ ເຂີຍກໍໃໝ່. ຂີ້ຮ້າຍຫຼືງາມກະສ່ຳນີ້ ງາມສ່ຳນີ້ແລ້ວ ລະດັບມືອາຊີບພຸ້ນແຫຼະນີ້ນະ. ອາຊີບປານໃດເລີຍ. ຕອນນີ້ ອັນນີ້ເປັນບັນຍາກາດການກະກຽມພາຂວັນເນາະ. ພາຂວັນນີ້ມີພາດຽວ ຜູກແຂນເຮັດແບບລ້ຽງເອື້ອຍລ້ຽງນ້ອງເນາະ ພິທີນ້ອຍໆ ແຕ່ອົບອຸ່ນ ສົມບູນພູນສຸກ. ງານແຕ່ງດອງອັນນາງເລັກ ລູກສາວອັນເອື້ອຍສວນກັບພີ່ອ້າຍສີ ຢູ່ບ້ານໜອງຊີໂນ ເມືອງໄຊພູທອງ ແຂວງສະຫວັນນະເຂດ. ຮະ? ກິນບ່ອນດຽວ. ບໍ່ ໄປຝາກທ້ອງຫາກິນດອງ ປະຈຳທາງໃດນີ້ນະ ເຮັດຜູກແບບນັ້ນບໍ່ນະ? ຜູກແຂນ ມັນຂາດຂາ ວ່າຊິໄດ້ຊື້ເລກມາ ມີບໍ່ເລກມາ? ແຂກຜູ້ມີເກີບມາແລ້ວພີ່ນ້ອງ ແມ່ໃຫຍ່ໄລພ້ອມທີມງານ. ໂອ້ຍ ເຮົາມາກ່ອນນະເຮົາ. ກຳລັງກິນດອງຍາຍ ກຳລັງຊິຖາມວ່າໃຜນໍເປັນພີ່ອ້າຍໃໝ່. ໂອ້ ມັນບໍ່ມີແນວເຮັດໃດ ເຮົາມາແຕ່ເຊົ້າ ເຮົາກໍຍັງບໍ່ມີແນວເຮັດ. ເຈົ້າຄືຊິມານັ່ງຮຽງຂ້ອຍນີ້? ໂອ້ຍ ກໍໃຫ້ຮຽງແດ່ ໃຫ້ຮຽງແດ່ ຄັນມາ ແຜ່ບຸນ ຢ່າໄປ ກູຊິ ໂອ້ ຈັກຊິວ່າຈັ່ງໃດເນາະ ເປັນທັງແຂກ ເປັນທັງຍາດຜູ້ໃຫຍ່ ເຮົາລະອຸກໃຈນຳໂລດເນາະ. ແຂກກໍແມ່ນເພິ່ນ ຍາດຜູ້ໃຫຍ່ກໍແມ່ນເພິ່ນ. ເດ້ ມາແລ້ວ ມາແລ້ວຈ້າ. ໂອ້ຍ ໃຈເຢັນເດີ ມາເດີ ມາເດີ. ອ້າວ ແລ້ວ ແລ້ວ ຜູ້ມືກ້ອງນີ້ນະ ລຽບຮ້ອຍແລ້ວພຸ້ນ. ເດີພີ່ນ້ອງເດີ ກິນເຂົ້າເດີ ເອື້ອຍບາງ ເອື້ອຍໄລ ເອື້ອຍເຕືອຍ ແມ່ທິມ ເອີ້ນກິນເຂົ້າ ມາເດີ ມາເດີ. ຮະ ລຸງຈຸ້ຍກະກິນອັນລະກະບໍ່ແຊບ ມານັ່ງຮຽງເມຍເນາະ ລຸງຈຸ້ຍກະ ໂອ້ ບໍ່ເຄີຍເຫັນ ບໍ່ໄດ້ ເຂົາວ່າມື້ແລກຂອງອັນປີ 2026 ຜ່ານມາກະຄືບໍ່ເຫັນໄດ້ຮຽງກັນຫວາ. ເມືອກໍລະປີ້ງຕິ ເປັນພິເສດໄດ໋ລຸງຈຸ້ຍນີ້. ເຂົ້ານຳ ເຂົ້ານຳ. ແກ້ຕົວແມ່ຍ່າ ຕຳໝາກ ຢ່າດອກເອີຍ ຫຼານເພິ່ນມີແຕ່ມັກ ອັນມີແຕ່ອັນຜູ້ດຽວນັ້ນແຫຼະ ລູກເຮົາເຄີຍມາຊິເວົ້າຫຍັງ. ເອີຍ ບໍ່ຍາກໄດ໋ຕິ. ເນາະ ຫວັງກໍບໍ່ມາໃຫ້ເດີ ໄປຫາປາ ເດ້ນະ ບ່າວອອດນະ ເດ້ ມາແລ້ວ. ໂອ້ຍ ໃຈເຢັນໆ ມາແລ້ວ ມາແລ້ວ ມາແລ້ວ. ໂອ້ ເຈົ້າພາບກໍໃຈຮ້ອນ ຢ້ານບໍ່ຄົບບໍ່ໄຂວ້ ຢ້ານແຕ່ຍາດຕິພີ່ນ້ອງບໍ່ໄດ້ຢູ່ໄດ້ກິນ ເຈົ້າພາບກໍໄດ້. ໂອ້ຍ ເນາະ ອັນນະ ມັນເບິດຍາມອັນນັ້ນແຫຼະເນາະເອື້ອຍ ມັນກາຍຍາມອັນມາຍໍພາເຂົ້າພານ້ຳແລ້ວບໍ ມອບໃຫ້ລູກໃຫ້ຫຼານແຫຼະເນາະ. ຍັງນ້ຳຂອງກິນກັບ ທະຍອຍມາເທື່ອລະແນວແລ້ວເວົ້າ ໃຈເຢັນໆ. ຄັນບໍ່ພໍກໍບ່ວງຕັກລາບກໍມາຕັກອັນນັ້ນໂລດເດີ ບໍ່ມີດອກ ມັນບໍ່ທັນຫາ ມັນບໍ່ທັນ. ເຈົ້າພາບເປັນຫ່ວງ ຢ້ານແຕ່ກັນເອື້ອຍນ້ອງບໍ່ໄດ້ຢູ່ໄດ້ກິນ. ນະ ຫາມັນສອງຖ້ວຍກໍເອົາມາສອງຖ້ວຍ ເອື້ອຍກໍມານຳຫຼັງເດ້ ມັນສອງຖ້ວຍເດ້. ໄງ ກໍເອົາມາສອງອັນ. ມາ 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 ເອື້ອຍມາ. ເອົາມາສອງອັນໂລດລູກ. ສຳພາດຈົນໄດ້ເນາະ. ຍາດຫຍັງກັນລະບັດນີ້ນະ ເອົາແລ້ວ. ຊິເຂົ້າ. ບູມທາງໃດກໍນັ່ງພິງແດດ ໄດ້ເຄີຍບ້ານໃດເອື້ອຍ? ຮະ ບ້ານຕາກແດດ ນາມະເກືອ ບ້ານນາມະເກືອນ້ອຍ. ນາມະເກືອ ລືມນາຈິກ. ນາມະເກືອນ້ອຍ. ນາມະເກືອນ້ອຍ. ທາງວັດອັນສວນຕານບໍ່? ແວ່ເຂົ້າທາງວັດສວນຕານ. ວັດປ່າໄດ໋ເນາະ ເປັນວັດປ່າ ແຕ່ວ່າສວນຕານ. ເອື້ອຍບໍ່ໄປເຫັນຈັກເທື່ອ. ຫຼືວ່າວັດປ່າກໍຕ່າງຫາກບໍ? ໄດ້ຍິນແຕ່ວ່າວັດສວນຕານ ວັດສວນຕານ. ບໍ່ທັນໄດ້ໄປເຫັນບໍ ບ້ານລູກເຂີຍນະກໍໄດ້. ໄປເຫັນ. ໄດ້ລູກເຂີຍອັນມາແຕ່ບ້ານຕາກແດດນາມະເກືອ. ມາຈາກວັດສວນຕານ. ຕາກແດດ. ຕາກແດດກໍນາມະເກືອ ທາງໄປວັດໂພນ ທາງພະ ທາງໂຄ້ງນັ້ນນີ້. ແຕ່ວ່າກໍແຖວນີ້ແຫຼະ ມົ້ງເມັ້ງໝູ່ນີ້ແຫຼະ. ຈາກບ້ານບ່າວທຸດໄປກໍບໍ່ໄກ ເຂົາເຈົ້າວ່າ. ຈາກບ້ານ ເມືອງພູມ ເມືອງພູມ ບ້ານພູມ. ຈາກບ້ານພູມ. ພູມ. ດອກແພັກເຈົ້າລະເບິດແລ້ວ. ຮະ? ດອກແພັກເຈົ້າເບິດແລ້ວ. ໂລດ ທາງນີ້ໂງ່ມາທາງຄົວເນາະ ປ້າເບຍເປັນອັນກຸກມື້ນີ້ ຊຸບລາບຊຸບກ້ອຍ. ພີ່ນ້ອງເປັນກຸກເດີມື້ນີ້. ກຸກເປັນກຸກ ລາບກ້ອຍຊອຍແຊ ຕ້ອງໄວ້ໃຈສີມືລາວໂລດ ປ້າເບຍນີ້ສຸດຍອດ. ນົວໃສ່ຫຼາຍແຊບຫຼາຍ ພີ່ນ້ອງ ໃສ່ບໍ່ແຊບຈັກນີ້. ແມ່ນຄວາມ ໃສ່ຫຼາຍໆ ຫົວໃຈສຳຄັນກໍເພາະ ຫົວໃຈສຳຄັນກໍຄືແປ້ງນົວເບາະ ໃນການເຮັດກິນ. ແມ່ນ. ຂາດໂຕນີ້ບໍ່ໄດ້ເດ້ເນາະ. ໃສ່ເກືອເຄັມໄປເລີຍ. ຂາດໂຕນີ້ບໍ່ໄດ້. ລາບຂາວ ລາບຂາວ ໂອ້ຍ ກ້ອງກໍຈັກຈັ່ງໃດດອກ. ນອນເພຍນະ ຈົ່ງໄວ້ບໍ່ຫຼາຍ ເບິດແລ້ວແມ່ນບໍ່? ເບິດແລ້ວ. ແຂກອັນອີ່ຫຍັງກໍ ຜູ້ຫຼັກຜູ້ໃຫຍ່ຜູ້ສຳຄັນເອົາໄປຂົ້ວກິນແລ້ວ. ແມ່ຄອມແລ້ວມາກ່ອນ ມາຂົ້ວຜູ້ຫຼັກຜູ້ໃຫຍ່ຜູ້ສຳຄັນ. ເປັນຈັ່ງໃດ? ແຊບແລ້ວ ແຊບແລ້ວ. ຫອມໆ ນີ້ບໍ່ຢາກຍາມມັນ ໃສ່ເລີຍເບາະ. ໃສ່ໄປເລີຍ. ຍາມນີ້ຜັກຫຼາຍ ຜັກຍາມນີ້ ຍາມແລ້ງປູກງ່າຍ. ແຊບຄັກ. ເບິ່ງແຕ່ຜູ້ຊີມກໍຄືຊິແຊບຢູ່ດອກ ເຮົາເບິ່ງ. ເບິ່ງໜ້າຕາໂລດ. ຕາຄົນບໍ່ນອນເນາະ. ຕາຄົນບໍ່ນອນ. ເຂົາມັກຂົມອຳລຳໄດ໋ເຖົ້າ. ຊີມດູກໍຊະ ຖາມຫາ ເຮົາບໍ່ມັກຂົມເລີຍ. ມັນກໍອີງຕາມຜູ້ມັກເນາະ ບາງຄົນກໍມັກ. ໂອ້ຍ ມັນເບິດແລ້ວ ໄປຂາມາໃໝ່ໄປງົວນະ. ໄດ້ແລ້ວເອື້ອຍ. ຂົມກໍຂົມແລ້ວ ນົວກໍນົວແລ້ວ. ຄັກໆ. ທາງນີ້ອັນ ແມ່ເດີ ເຜົາອັນໝໍ້ຕົ້ມ ເອົາໝໍ້ຕົ້ມໝໍ້ແກງ ຕາກແບ່ໄວ້ຄັກແທ້. ບຸ້ຍ ມັນກໍຊິກ້າມກ່ອນແລ້ວ. ແຂກມາສັ່ງແລ້ວຈັ່ງ ເອົາທີ່ສະບາຍໃຈ ຈັ່ງຕັກ ແຕ່ວ່າ ເອົາທີ່ສະບາຍໃຈເລີຍ. ໝໍ້ກໍບັກໃຫຍ່ ບໍ່ໄດ້ຫໍ່ເຂົ້າຕົ້ມບໍ? ເຂົາຫໍ່ຢູ່. ນ້ຳຫຍັງໃສ່ນີ້? ເດ້ ສະດວກສະບາຍ ແມ່ນຄວາມລາວ ໃຜມາຈັບວັບ. ໂອ້ ເທີບໍລິຫານຖືກແຫຼະເທີເອີຍ. ຈັກໜ້ອຍເຮົາກໍຕັກໄວ້ອີກເບາະ. ງົວນີ້ຄືຊິບໍ່ອັນນັ້ນປານໃດ. ຜູ້ເຮັດກິນ ອັນ ຄືຊິດຶງອອກຄັກຢູ່ ຂໍ້ໄຂ່ນະ ຕາກໄວ້ຍັງບໍ່ກ້າມ. ເພາະມັນພົດຢູ່ຫຼວງໆຕະຫຼອດ. ຮະ ງົວເຖົ້າບໍ່ດຽວນີ້? ຂ້ອຍລະວ່າມັນຊິບໍ່ອັນເປື່ອຍບໍ່ຫຍັງພຸ້ນ ບໍ່ແລ້ວມັນຍັງມີມັນຢູ່. ເອີ ກໍຍັງວ່າເນາະ. ເອົາ ລາວຊື້ເທົ່າໃດນີ້ນະ? 3000. ເບິດແມ່. ເອີ ແມ່ໃຫຍ່ ແມ່ນະມັນນະ. ມັນກໍເຖົ້າຢູ່ ແຕ່ມັນເຖົ້າແບບວ່າເຖົ້າຕຸ້ຍ. ມັນຕຸ້ຍບໍ່ອັນນີ້? ເອີ ທຳມະດາ. ເອີ ອັນນີ້ນະບໍ່ ໂອ້ ລົດເຄີຍບໍ່ນີ້? ກຳລັງແລ່ນຈ້າໆອອກມານີ້. ແມ່ນແລ້ວ ແມ່ນແລ້ວນີ້. ບໍ່ແມ່ນ ເຮີ້ຍ ເຂົາຫົວຫຍາມໆ ເຂົາກາຍປຶດ. ອ່ະ ຄລິບວິດີໂອນີ້ກະເອົາບັນຍາກາດງານດອງຫຼານສາວມາຝາກມາຕ້ອນສ່ຳນີ້ເນາະພີ່ນ້ອງ. ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ເນາະ. ສະບາຍດີ.